ຫ່ງອາລິຍະທຳ, ມີປະຫວັດສາດທີ່ຍາວນານມາກວ່າ 5000 ປີ, ມີຊັບພະຍາກອນທີ່ອຸດົມສົມບູນ. ປະເທດລາວຕັ້ງຢູ່ທະວີບອາຊີ, ເປັນສູນກາງຂອງອາຊຽນ, ມີການຄົມມະນາຄົມທີ່ສະດວກ ແລະ ມີເຄືອຂ່າຍເຊື່ອມຕໍ່ທົ່ວປະເທດ. ເປັນປະເທດທີ່ມີການພັດທະນາຢ່າງກ້າວກະໂດດ, ຫຼັງຈາກຜ່ານວິກິດທາງເສດຖະກິດ, ເຮັດໃຫ້ປະເທດມີສັກກະຍະພາບໃນການພັດທະນາເສດຖະກິດສັງຄົມຢ່າງມີຫຼັກການ, ຈົນເຮັດໃຫ້ທົ່ວໂລກຊື່ນຊົມ ແລະ ໃຫ້ຄວາມສຳຄັນໃນການລົງທຶນເຮັດການຄ້າກັບ ສປປ ລາວ ຫຼາຍຂຶ້ນ. ພັກລັດຖະບານແຫ່ງ ສປປ ລາວ ຍາມໃດກໍໄດ້ເອົາໃຈໃສ່ນຳພາປ່ຽນແປງໃໝ່, ຕິດພັນກັບນະໂຍບາຍການເຊື່ອມໂຍງເສດຖະກິດກັບສາກົນຢ່າງຕັ້ງໜ້າ, ສ້າງເງື່ອນໄຂໃຫ້ແກ່ການເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ, ສົມທົບກຳລັງແຮງສາກົນເຂົ້າໃນການສ້າງສາພັດທະນາປະເທດຊາດ ສູ່ຈຸດໝາຍທີ່ໄດ້ວາງເອົາໄວ້ໃຫ້ໄດ້ຮັບຜົນສຳເລັດ. ປັດຈຸບັນ, ພັກລັດໄດ້ເອົາໃຈໃສ່ໃນການພັດທະນາເສດຖະກິດສັງຄົມ ເພື່ອຫຼຸດພົ້ນອອກຈາກປະເທດດ້ອຍພັດທະນາຢ່າງສິ້ນເຊີງໃນປີ 2020 ໂດຍຕິດພັນກັບວຽກງານສາມສ້າງ ໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ການສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ປະຊາຊົນ, ນຳໃຊ້ພູມປັນຍາ ແລະ ທ່າແຮງຂອງທ້ອງຖິ່ນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ກ້າວໄປເຖິງການສົ່ງອອກ. ຍ້ອນເຫດຜົນດັ່ງກ່າວ, ຂະແໜງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ສຸມໃສ່ຊຸກຍູ້ພື້ນຖານການຜະລິດໃຫ້ຄົບຖ້ວນ, ໄດ້ຄຸນນະພາບມາດຕະຖານຂຶ້ນເທື່ອລະກ້າວ, ຊຶ່ງມັນສະແດງອອກໃຫ້ເຫັນດັ່ງນີ້. ແລະການ ກະຄືຮູ້ນຳກັນ ແລະການຜະລິດມັນຕິດພັນກັບຕະຫຼາດ, ຕະຫຼາດເປັນໂຕກຳນົດໃນການຜະລິດ, ຜະລິດເພື່ອໃຊ້ສອຍແນວໜຶ່ງ, ຜະລິດເພື່ອເປັນສິນຄ້າ ເພື່ອຂາຍອອກ ມັນຕ້ອງການ. ການຜະລິດເພື່ອໃຊ້ສອຍນີ້ມັນກະບໍ່ຍາກປານໃດ ເວົ້າເລື່ອງຄຸນນະພາບ ເວົ້າເລື່ອງ, ແຕ່ວ່າຜະລິດເພື່ອເປັນສິນຄ້າຂາຍອອກນີ້ ຄວາມຕ້ອງການມັນທັງເວລາແດ່ ທັງລາຄາແດ່ ທັງຄຸນນະພາບອື່ນໆແດ່. ການຜະລິດຄັນເຮົາບໍ່ໄດ້ຄຳນຶງແລ້ວ ດິສັນເຂົາເອີ້ນວ່າມັນຂາຍບໍ່ໄດ້, ຂາຍບໍ່ໄດ້ ກໍບໍ່ໄດ້ອັນນັ້ນແຫຼະ ເສຍແລ້ວ. ເປັນຫຼາຍໆບ່ອນມັນກໍລາຄາມັນຕົກ, ບາງບ່ອນກໍຍ້ອນຈຳນວນມັນ ບໍລິມາດມັນຫຼາຍ, ບາງບ່ອນກໍຄຸນນະພາບມັນບໍ່ດີ ບໍ່ໄດ້ຕາມມາດຕະຖານສາກົນ ເຂົາກໍບໍ່ເອົາ. ອັນນີ້ມັນມີຫຼາຍອັນ ທີ່ສັນໄດ້ກຳນົດໃຫ້ມັນລະອຽດ ນຳພາແທກຕົວຈິງ ອັນນັ້ນແຫຼະ ຈັ່ງຊັ້ນມັນກໍຊິຍາກແຫຼະຕໍ່ໄປ. ເພື່ອເປັນການຈັດຕັ້ງຜັນຂະຫຍາຍແນວທາງຂອງພັກລັດ ວ່າດ້ວຍວຽກງານການສົ່ງເສີມການຜະລິດເປັນສິນຄ້າ, ເລີ່ມຈາກປີ 2000 ລັດຖະບານໄດ້ມີນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມ, ຈຶ່ງມີແນວຄວາມຄິດກ່ຽວກັບສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນຂອງ ສປປ ລາວ. ປີ 2005 ວຽກງານໂອດອກໄດ້ຖືກສຶກສາຄົ້ນຄວ້າຫາສິນຄ້າຕົວແບບໃນຂົງເຂດເມືອງໂພນໂຮງ ແຂວງວຽງຈັນ ໂດຍການຮ່ວມມືລະຫວ່າງສະຖາບັນຄົ້ນຄວ້າເສດຖະກິດແຫ່ງຊາດ ແລະ ອົງການໄຈກາ. ປີ 2006 ລັດຖະບານໄດ້ມີນະໂຍບາຍລວມເອົາວຽກງານການຄ້າ ແລະ ອຸດສາຫະກຳປຸງແຕ່ງເຂົ້າໃສ່ກັນ. ດັ່ງນັ້ນ, ວຽກງານໂອດອກຈຶ່ງຖືກກຳນົດເປັນພາລະບົດບາດໜຶ່ງ, ໜ້າທີ່ ແລະ ຄວາມຮັບຜິດຊອບຂອງກົມສົ່ງເສີມ ແລະ ພັດທະນາສິນຄ້າ, ໂດຍມີສະຖາບັນຄົ້ນຄວ້າເສດຖະກິດ ແລະ ການຄ້າເປັນໜ່ວຍງານປະສານງານໃນການຄົ້ນຄວ້າວິໄຈ. ປີ 2010 ຫາປີ 2012 ອົງການໄຈກາໄດ້ສະໜັບສະໜູນທຶນໃນການເຮັດໂຄງການທົດລອງ ໂດຍຈັດຕັ້ງປະຕິບັດຢູ່ສອງແຂວງຄື ແຂວງສະຫວັນນະເຂດ ແລະ ແຂວງສາລະວັນ ແລະ ໄດ້ຂະຫຍາຍໂຄງການທົດລອງໄລຍະທີສອງໄປອີກສາມແຂວງຄື ແຂວງຈຳປາສັກ, ແຂວງເຊກອງ ແລະ ແຂວງອັດຕະປື ຈົນຮອດປີ 2015. ປີ 2011 ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ປະກາດໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອກ ແຫ່ງຊາດຢ່າງເປັນທາງການ. ໃນວັນທີ 14 ກັນຍາ ປີ 2012 ໄດ້ມີການມອບຮັບວຽກງານໂອດອກ ຈາກສະຖາບັນຄົ້ນຄວ້າເສດຖະກິດ ແລະ ການຄ້າ ໃຫ້ແກ່ກົມສົ່ງເສີມ ແລະ ພັດທະນາສິນຄ້າ, ຊຶ່ງປັດຈຸບັນເອີ້ນວ່າ ກົມສົ່ງເສີມການຄ້າ ຈັດຕັ້ງປະຕິບັດຈົນຮອດປັດຈຸບັນ ແລະ ທັງກົມສົ່ງເສີມການຄ້າໄດ້ສ້າງນິຕິກຳສາມສະບັບຂຶ້ນ ເພື່ອຈັດຕັ້ງປະຕິບັດວຽກງານໂອດອກແຫ່ງຊາດໃນຂອບເຂດທົ່ວປະເທດ. ວິໄສທັດວຽກງານໂອດອບແຫ່ງຊາດແມ່ນພັດທະນາຜະລິດຕະພັນສິນຄ້າໂອດອບ ຕິດພັນກັບວຽກງານສາມສ້າງ ເພື່ອຜະລິດໄປຕາມກົນໄກເສດຖະກິດຕະຫຼາດ, ເອົາຄວາມຕ້ອງການຂອງຕະຫຼາດຍູ້ຂະບວນການຜະລິດ, ຜະລິດຕາມການສັ່ງຈອງຂອງບໍລິສັດ, ຮ້ານຄ້າທີ່ເກັບຊື້ ເຮັດໃຫ້ຄວາມສ່ຽງຂອງຜູ້ຜະລິດຫຼຸດລົງ. ຍູ້ຂະບວນການຜະລິດສິນຄ້າໃຫ້ຫຼາກຫຼາຍ, ໄດ້ຄຸນນະພາບ, ມາດຕະຖານ ໃຫ້ມີຈຳນວນເພີ່ມຂຶ້ນຢ່າງຕໍ່ເນື່ອງ. ຈຸດປະສົງຂອງວຽກງານໂອດອບແຫ່ງຊາດ ເພື່ອຍົກລະດັບການພັດທະນາເສດຖະກິດຂອງປະຊາຊົນໃຫ້ໄດ້ຄຸນນະພາບ, ມາດຕະຖານ, ການເພີ່ມມູນຄ່າຂອງສິນຄ້າ, ການສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ປະຊາຊົນ, ລວມທັງເປັນການສົ່ງເສີມການສ້າງສີໄມ້ລາຍມືແຮງງານລາວອີກດ້ວຍ. ເພື່ອເປັນການສົ່ງເສີມ ແລະ ພັດທະນາຜູ້ປະກອບການທີ່ເຮັດການຜະລິດແບບຄອບຄົວ ມາຜະລິດເປັນສິນຄ້າເພື່ອຊົມໃຊ້ພາຍໃນ, ດ້ານການພັດທະນາສິນຄ້າ ແລະ ສົ່ງເສີມຮູບແບບການບໍລິການທີ່ເປັນເອກະລັກວັດທະນະທຳທີ່ໂດດເດັ່ນ, ທີ່ມີມູນເຊື້ອ ແລະ ເປັນມໍລະດົກຕະຫຼອດມາ. ນັກທຸລະກິດຜູ້ປະກອບການສາມາດເພີ່ມສະມັດຕະພາບຂອງການຜະລິດ, ພັດທະນາຍົກລະດັບສະມັດຕະພາບຂອງການຜະລິດ ເພື່ອຫຼຸດຜ່ອນຕົ້ນທຶນ, ພັດທະນາການບໍລິການຄຸ້ມຄອງການບໍລິຫານ, ການເກັບຮັກສາສິນຄ້າ, ການຫຸ້ມຫໍ່ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກມີຄວາມປອດໄພ. ສິນຄ້າໂອດອບແຫ່ງຊາດມີຢູ່ສອງຮູບແບບຄື ໜຶ່ງ ສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນ ໃນຮູບແບບສິນຄ້າ ໝາຍເຖິງຜະລິດຕະພັນສິນຄ້າທີ່ນຳໃຊ້ສີມືແຮງງານ, ພູມປັນຍາ, ຫົວຄິດປະດິດສ້າງ ແລະ ຊັບພະຍາກອນພາຍໃນທ້ອງຖິ່ນ ເປັນເອກະລັກທ້ອງຖິ່ນນັ້ນໆ ເຊັ່ນ ສິນຄ້າປະເພດຫັດຖະກຳ, ສິນຄ້າປະເພດອາຫານ ແລະ ເຄື່ອງດື່ມ ແລະ ສິນຄ້າປະເພດຢາພື້ນເມືອງ. ສອງ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໃນຮູບແບບການບໍລິການ ໝາຍເຖິງສິນຄ້າທີ່ເປັນຊັບສິນທາງປັນຍາທີ່ບໍ່ສາມາດຈັບບາຍໄດ້ ເຊັ່ນ ຮູບແບບ, ວິທີການຕົກແຕ່ງສະຖານທີ່ໃນການບໍລິການ ຫຼື ລະບົບວິທີການໃຫ້ບໍລິການທີ່ເປັນເອກະລັກຂອງກຸ່ມຊາວບ້ານ ທີ່ສ່ອງແສງເຖິງສິລະປະວັດທະນະທຳ, ສະຖານທີ່ທ່ອງທ່ຽວ, ຮີດຄອງປະເພນີ, ແບບແຜນການດຳລົງຊີວິດ, ສະແດງໃຫ້ເຫັນຄວາມເປັນເອກະລັກໜຶ່ງດຽວໂດດເດັ່ນ, ເປັນທີ່ຮູ້ຈັກ, ເປັນມູນເຊື້ອຂອງຊຸມຊົນ. ຄວາມໝາຍຂອງກາໝາຍໂອດອບ ເລກ 1 ມີຄວາມໝາຍວ່າ ເປັນວຽກບຸລິມະສິດອັນດັບໜຶ່ງຂອງລັດຖະບານຢູ່ໃນການແກ້ໄຂຄວາມທຸກຍາກ, ສ້າງວຽກເຮັດງານທຳ ແລະ ລາຍໄດ້ໃຫ້ແກ່ປະຊາຊົນ ບົນພື້ນຖານການນຳພູມປັນຍາທ້ອງຖິ່ນ. ລວດລາຍໃນເລກ 1 ໝາຍເຖິງຄວາມປານີດ, ສີໄມ້ລາຍມື ແລະ ພູມປັນຍາທ້ອງຖິ່ນຂອງປະຊາຊົນລາວ. ສີແທ້ຂອງກາໝາຍແມ່ນສີມໍລະກົດ, ຊຶ່ງເປັນສີແຫ່ງສັນຍະລັກຂອງການພັດທະນາເສດຖະກິດການຄ້າ. ໃນການນຳໃຊ້ຕົວຈິງນັ້ນ, ສີ ແລະ ຂະໜາດຂອງກາໝາຍແມ່ນບໍ່ຕາຍຕົວ, ຂຶ້ນກັບລັກສະນະ ແລະ ຂະໜາດຂອງຜະລິດຕະພັນ. ຜ່ານການຈັດຕັ້ງປະຕິບັດຕົວຈິງມາຮອດກາງປີ 2017, ກົມສົ່ງເສີມການຄ້າໄດ້ອອກອະນຸຍາດນຳໃຊ້ກາໝາຍສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ໄດ້ທັງໝົດ 138 ຫົວໜ່ວຍ, ມີ 533 ຜະລິດຕະພັນ, ກວມເອົາ 132 ບ້ານ ໃນ 75 ເມືອງ, ໜຶ່ງນະຄອນຫຼວງ ແລະ 16 ແຂວງທົ່ວປະເທດ. ໃນນັ້ນ, ສິນຄ້າຫັດຖະກຳກວມເອົາ 58.7 ສ່ວນຮ້ອຍ, ສິນຄ້າອາຫານ ແລະ ເຄື່ອງດື່ມກວມເອົາ 35.5 ສ່ວນຮ້ອຍ, ສິນຄ້າຢາພື້ນເມືອງກວມເອົາ 5.8 ສ່ວນຮ້ອຍ. ການທ່ອງທ່ຽວ, ລັດຖືເອົາການທ່ອງທ່ຽວເປັນອົງປະກອບຂອງເສດຖະກິດແຫ່ງຊາດ ເພື່ອສົ່ງເສີມການຜະລິດ, ການບໍລິການ, ເພີ່ມທະວີການສົ່ງອອກກັບທີ່, ສ້າງວຽກເຮັດງານທຳ, ສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ໃຫ້ແກ່ປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ສົ່ງເສີມການໂຄສະນາກິດຈະກຳສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ມູນເຊື້ອພິລາດອາດຫານຂອງປະຊາຊົນລາວບັນດາເຜົ່າ, ເພື່ອຊຸກຍູ້ການທ່ອງທ່ຽວພາຍໃນ ແລະ ດຶງດູດນັກທ່ອງທ່ຽວຕ່າງປະເທດ, ເປັນໂອກາດ ແລະ ຄວາມທ້າທາຍຂອງຜູ້ປະກອບການຂະໜາດນ້ອຍ, ຊຶ່ງສາມາດສ້າງຈຸດຂາຍດ້ານການນຳເອົາທຶນຊຸມຊົນມາແປງເປັນສິນຄ້າໃນຮູບແບບການບໍລິການເຊີງວັດທະນະທຳ ເພື່ອດຶງດູດນັກທ່ອງທ່ຽວ. ດັ່ງນັ້ນ, ຜູ້ປະກອບການສິນຄ້າໂອດອບຈຶ່ງຕ້ອງປັບຕົວ ແລະ ສ້າງຄວາມເຂັ້ມແຂງ, ລວມເຖິງການພັດທະນາປັດໄຈສະໜັບສະໜູນຕ່າງໆ ເພື່ອຮອງຮັບການແຂ່ງຂັນທາງດ້ານທຸລະກິດທີ່ເພີ່ມຂຶ້ນ. ນອກນີ້, ເພື່ອເປັນການປະຕິບັດຕາມດຳລັດຂອງລັດຖະບານວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ, ເພື່ອຊຸກຍູ້ ແລະ ສົ່ງເສີມປະຊາຊົນບັນດາເຜົ່າພາຍໃນຊາດ ມີສະຕິຕື່ນຕົວ ແລະ ເປັນເຈົ້າການປະກອບສ່ວນເຂົ້າໃນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມ, ສົ່ງເສີມການນຳໃຊ້ສິນຄ້າພາຍໃນ ແລະ ທ່ອງທ່ຽວພາຍໃນ. ສປປ ລາວ ໄດ້ເຂົ້າເປັນສະມາຊິກຂອງອົງການການຄ້າໂລກ, ຊຶ່ງກໍຮຽກຮ້ອງໃຫ້ພວກເຮົາຕ້ອງໄດ້ບຸກທະລຸດ້ານຈິນຕະນາການ ໃຫ້ສາມາດປະຕິບັດໄດ້ບັນດາມະຕິການຕ່າງໆທີ່ WTO ວາງອອກ ແລະ ການເປັນປະຊາຄົມອາຊຽນ, ລວມເຖິງການສ້າງເປັນເຂດການຄ້າເສລີອາຊຽນ ແລະ ອາຊຽນ ກັບຄູ່ເຈລະຈາຫຼາຍປະເທດ, ອັນເປັນອີກເງື່ອນໄຂໜຶ່ງທີ່ຮຽກຮ້ອງໃຫ້ຕ້ອງໄດ້ຍົກສູງຄຸນນະພາບຂອງການຜະລິດ ເພື່ອສ້າງຄວາມອາດສາມາດໃນການແຂ່ງຂັນ. ຄຽງຄູ່ກັນນັ້ນ, ກໍຕ້ອງພ້ອມກັນເຂົ້າສູ່ຂະບວນການສາມສ້າງ ເພື່ອຍົກສູງຄວາມອາດສາມາດໃນການນຳພາ, ນັບແຕ່ຂັ້ນຮາກຖານຂຶ້ນມາ, ຊຶ່ງເປັນໂອກາດໃນການພັດທະນາ. ເພື່ອເຮັດໃຫ້ການສ້າງສາພັດທະນາເສດຖະກິດສັງຄົມເປັນໜ້າທີ່ໃຈກາງ ຕິດພັນກັບການແກ້ໄຂບັນຫາສັງຄົມ, ກ່ອນອື່ນໝົດ ຕ້ອງສຸມໃສ່ພັດທະນາເສດຖະກິດ ດ້ວຍການວາງນະໂຍບາຍ ແລະ ມາດຕະການຕ່າງໆທີ່ເໝາະສົມ ໃນການເສີມຂະຫຍາຍກຳລັງແຮງຂອງທຸກພາກສ່ວນເສດຖະກິດ. ທັງນີ້ແມ່ນແນໃສ່ຂະຫຍາຍກຳລັງການຜະລິດຢ່າງແຂງແຮງ, ຫັນປ່ຽນເສດຖະກິດທຳມະຊາດໄປສູ່ການຜະລິດສິນຄ້າ, ສ້າງເສດຖະກິດຕະຫຼາດ, ບວກກັບການກະຕຸກຊຸກຍູ້ສົ່ງເສີມ, ໃກ້ຊິດຕິດແທດ ແລະ ຊີ້ນຳນຳພາບັນດາທ້ອງຖິ່ນ. ອັນນີ້ກໍເພື່ອຊຸກຍູ້ໃຫ້ກຸ່ມການຜະລິດ ແລະ ຜະລິດສິນຄ້າທີ່ມີເອກະລັກສະເພາະ ຕາມມູນເຊື້ອ ແລະ ທ່າແຮງຂອງທ້ອງຖິ່ນຕົນ, ທັງເປັນການສົ່ງເສີມນະໂຍບາຍກະຕຸ້ນໃຫ້ແກ່ບັນດາຫົວໜ່ວຍທຸລະກິດ, ກຸ່ມການຜະລິດ ແລະ ຜູ້ປະກອບການຕ່າງໆ ທີ່ມີຈຸດປະສົງຢາກດຳເນີນການຜະລິດສິນຄ້າ, ວຽກງານພົວພັນກັບຕ່າງປະເທດ, ພ້ອມທັງສົ່ງເສີມການພົວພັນຮ່ວມມືກັບຕ່າງປະເທດ ດ້ວຍການແລກປ່ຽນບົດຮຽນ, ຂໍ້ມູນຂ່າວສານ, ເຕັກໂນໂລຊີການຜະລິດ ແລະ ການຍາດແຍ່ງການຊ່ວຍເຫຼືອຈາກສາກົນ, ວຽກຕິດພັນ SME ແລະ ການເຂົ້າຫາແຫຼ່ງທຶນຕິດພັນກັບວຽກງານ SME, ການສົ່ງເສີມຫົວໜ່ວຍທຸລະກິດ ODOP ແມ່ນຊຸກຍູ້ ແລະ ສົ່ງເສີມທາງດ້ານເຕັກນິກ, ວິຊາການ ແລະ ເຕັກໂນໂລຊີ ເພື່ອສ້າງຄວາມເຂັ້ມແຂງໃນການຄຸ້ມຄອງ, ບໍລິຫານ, ການຜະລິດ, ການບໍລິການ, ການເຂົ້າຫາຕະຫຼາດ, ເພື່ອສ້າງສະພາບແວດລ້ອມ ແລະ ເງື່ອນໄຂດ້ານຕ່າງໆ ທີ່ອຳນວຍຄວາມສະດວກໃຫ້ແກ່ຜູ້ປະກອບການໃນການສ້າງຕັ້ງ, ດຳເນີນ ແລະ ພັດທະນາສິນຄ້າ ODOP ໃນການເຂົ້າຫາແຫຼ່ງທຶນ, ເພື່ອໃຫ້ມີທຶນນຳໃຊ້ເຂົ້າໃນການສົ່ງເສີມ ແລະ ພັດທະນາສິນຄ້າ ODOP ໃຫ້ມີຄວາມເຂັ້ມແຂງເຕີບໃຫຍ່ຂະຫຍາຍຕົວ ຫຼື ຂະຫຍາຍກິດຈະການຢ່າງມີປະສິດທິຜົນ, ແນໃສ່ເພີ່ມທະວີການຜະລິດສິນຄ້າ, ການຄ້າ, ການບໍລິການ ເພື່ອຫັນໄປສູ່ການເປັນອຸດສາຫະກຳທັນສະໄໝເທື່ອລະກ້າວ. ໃນລະຫວ່າງວັນທີ 22 ຫາວັນທີ 26 ກຸມພາ ປີ 2017 ທາງກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດງານວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ຄັ້ງທີ 1 ຂຶ້ນ ທີ່ສູນການຄ້າລາວໄອເຕັກ. ຈຸດປະສົງກໍເພື່ອສົ່ງເສີມຜູ້ປະກອບການທີ່ໄດ້ຮັບກາໝາຍ ODOP ໃນທ້ອງຖິ່ນຫ່າງໄກ ສາມາດເຂົ້າຮ່ວມງານວາງສະແດງໂຄສະນາ, ນຳສະເໜີສິນຄ້າຂອງຕົນ, ພ້ອມທັງເປັນການເປີດໂອກາດໃຫ້ແກ່ຫົວໜ່ວຍທຸລະກິດ ODOP ແລະ ຫົວໜ່ວຍທຸລະກິດທີ່ຍັງບໍ່ທັນໄດ້ຮັບກາໝາຍ ODOP ແຫ່ງຊາດ ຂອບເຂດທົ່ວປະເທດ ໄດ້ເອົາຜະລິດຕະພັນ, ຜົນງານຂອງຕົນມາວາງສະແດງ ແລະ ຈຳໜ່າຍ, ພົບປະແລກປ່ຽນຖອດຖອນບົດຮຽນຊຶ່ງກັນແລະກັນ, ເຮັດການໂຄສະນາຜະລິດຕະພັນຂອງຕົນ ໃຫ້ແຂກທີ່ມາທ່ອງທ່ຽວຊົມງານໄດ້ຮັບຮູ້ຢ່າງທົ່ວເຖິງ ແລະ ເພື່ອພັດທະນາສິນຄ້າ ODOP ກ້າວໄປເຖິງການສົ່ງອອກໃນພາກພື້ນ ແລະ ສາກົນ. ບັນດາທ່ານຜູ້ຊົມຮູ້ແລ້ວວ່າ ການຈັດງານວາງສະແດງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼືວ່າ ODOP ຄັ້ງທີ 1 ນີ້ ມັນມີຄວາມໝາຍທາງດ້ານປະຫວັດສາດ ແລະ ກໍຄວາມໝາຍທາງດ້ານການພັດທະນາເສດຖະກິດສັງຄົມຂອງປະເທດລາວຂອງເຮົາ. ຄືບັນດາທ່ານຮູ້ແລ້ວວ່າ ປັດຈຸບັນນີ້ພັກ ແລະ ລັດຖະບານເອົາໃຈໃສ່ໃນການພັດທະນາເສດຖະກິດສັງຄົມຂອງປະເທດຂອງເຮົາ. ເຮັດຈັ່ງໃດສູ້ຊົນໃນປີ 2020 ໃຫ້ໄດ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ແລ້ວການພັດທະນາສິນຄ້າໜຶ່ງເມືອງໜຶ່ງຜະລິດຕະພັນນີ້ ແລະ ມັນເປັນວຽກງານການເມືອງ ແລ້ວກໍເປັນວຽກງານເຮັດແນວຄິດການເມືອງ ແລ້ວກໍແມ່ນປຸກລະດົມທົ່ວປວງຊົນປະຕິບັດນະໂຍບາຍສາມສ້າງ ຕິດພັນກັບຊົນນະບົດ, ຕິດພັນກັບຫ່າງໄກສອກຫຼີກ ແລ້ວກໍເຮັດຈັ່ງໃດເພື່ອສ້າງໃຫ້ປະຊາຊົນລາວເຮົາທີ່ນອນຢູ່ໃນ 70 ເປີເຊັນນີ້ ແລະ ໃຫ້ມີຄວາມຮູ້ຄວາມສາມາດໃນການຜະລິດເປັນສິນຄ້າ. ສິນຄ້າດັ່ງກ່າວຈະໃຊ້ສອຍຢູ່ພາຍໃນບ້ານ, ໃນເມືອງ, ໃນພູມລຳເນົາຂອງຕົວເອງ ແລະ ຈົນກ້າວໄປເຖິງວ່າພັດທະນາສິນຄ້າ ກ້າວໄປສູ່ການສົ່ງອອກເພື່ອຍອມຮັບຂອງສັງຄົມ. ອັນນີ້ມັນມີຄວາມໝາຍສຳຄັນສຳລັບພວກເຮົາ. ສຳລັບການທ່ອງທ່ຽວຜະລິດຕະພັນໂອດອບ ສ່ວນຫຼວງຫຼາຍແມ່ນສິນຄ້າ ແຕ່ກໍສາມາດພິຈາລະນາເຖິງການບໍລິການ ເຊັ່ນ ການທ່ອງທ່ຽວທຳມະຊາດ ແລະ ວັດທະນະທຳ. ໃນເມື່ອຜູ້ໄປທ່ຽວຊົມມີຄວາມມ່ວນຊື່ນດ້ວຍການເບິ່ງກິດຈະກຳການຜະລິດຂອງຊາວບ້ານທົດລອງຜະລິດ ແລະ ເບິ່ງວິດີໂອວິຖີຊີວິດຂອງຊາວບ້ານ ແລະ ຊຸມຊົນ ກໍເປັນການສົ່ງເສີມການທ່ອງທ່ຽວ ແລະ ສົ່ງເສີມການຂາຍອີກຮູບແບບໜຶ່ງ. ອັນນີ້ກະຂ້າພະເຈົ້າຂອບໃຈເນາະ, ບໍ່ຄິດບໍ່ຝັນເລີຍວ່າຄອບຄົວຂອງຂ້າພະເຈົ້າ ຫຼືວ່າໂຮງງານປາແດກຂອງຂ້າພະເຈົ້າ ຈະໄດ້ເປັນຜູ້ທຳອິດທີ່ໄດ້ຮັບກາໝາຍໂອດອບແຫ່ງຊາດ ໜຶ່ງເມືອງໜຶ່ງຜະລິດຕະພັນຂອງຄົນລາວ. ຂ້າພະເຈົ້າດີໃຈພາກພູມໃຈ ຈົນຫາທີ່ປຽບບໍ່ໄດ້. ເວົ້າເລື່ອງທີມງານໂອດອບເນາະ, ໂຕນີ້ຂ້າພະເຈົ້າດີໃຈຫຼາຍ, ຂອບໃຈເພິ່ນ ທີ່ເພິ່ນໃຫ້ຄວາມສະໜັບສະໜູນຊ່ວຍເຫຼືອທຸກໆຢ່າງໃນການໂຄສະນາ ແລ້ວກະສະໜັບສະໜູນໃນການໃຫ້ຄຳແນະນຳທຸກໆຢ່າງທີ່ເພິ່ນໃຫ້ຄອບຄົວຂ້າພະເຈົ້າເນາະ, ໃຫ້ກັບໂຮງງານຂ້າພະເຈົ້າ. ໂຕນີ້ລ້ວນແລ້ວແຕ່ເປັນສິ່ງທີ່ຂ້າພະເຈົ້າພາກພູມໃຈຫຼາຍທີ່ສຸດ. ສ່ວນເຮົາໄດ້ຮັບກາໝາຍໂອດອບນີ້ເນາະ ກະທ້າຍປີ 2014 ກະຄືວ່າສິນຄ້າຂອງເຮົາເນາະ ແລ້ວກະເຕີບໂຕຂຶ້ນ ແລ້ວກະມີຄົນຮູ້ຈັກ ແລ້ວກະເປີດໂຕແດ່ ເຮົາໄດ້ອອກງານເບາະ ໂຄສະນານຳພັກນຳລັດເພິ່ນນະ ເພິ່ນສົ່ງເສີມໄປຂາຍບ່ອນນັ້ນບ່ອນນີ້ ເຮົາກະໄດ້ໄປ ແລ້ວເຮົາກະໄດ້ກາໝາຍໂອດອບ ແລ້ວກະຖືວ່າສິນຄ້າຂອງເຮົາກະຂະຫຍາຍຂຶ້ນ ຜູ້ຜະລິດກະມີໃຈຈັກຜະລິດນະ. ອັນນີ້ກໍຂໍຂອບໃຈ ຢາກຝາກຝັງໄປຫາກົມສົ່ງເສີມພັດທະນາສິນຄ້າ ແລະກະການຄ້ານະຄອນຫຼວງເຮົາ ທີ່ວ່າໄດ້ກາໝາຍໂອດອບ ແລະກະສິນຄ້າເມືອງສັງທອງ ໄມ້ປ່ອງເມືອງສັງທອງນີ້ກະເຕີບໂຕຂະຫຍາຍໂຕ ຖ້າວ່າຊິໃຫ້ໝັ້ນຄົງຕະຫຼອດໄປ ຖືວ່າຢາກໃຫ້ພາກລັດຊ່ວຍປູກໃໝ່ອີກ. ຍັງບໍ່ໄດ້ຮັບກາໝາຍໂອດອບຫັ້ນເນາະ, ໝາຍຄວາມວ່າໄທເຮົາກະຖືວ່າກ່ຽວກັບບັນຫາການໂຄສະນາອີ່ສັງຕ່າງໆເນາະ, ການວາງສະແດງກ່ຽວກັບວຽກງານການໂອດອບເນາະ, ໄທເຮົາກະຖືວ່າກະຍັງບໍ່ໄດ້ມີຫັ້ນແຫຼະເນາະ, ບໍ່ໄດ້ມີການໂຄສະນາ, ບໍ່ໄດ້ຮັບການວາງສະແດງ ຫຼືວ່າໃນສັງຄົມກະຍັງບໍ່ໄດ້ຮັບຮູ້ເທົ່າທີ່ພໍສົມຄວນວ່າຊັ້ນເນາະ. ຫຼັງຈາກທີ່ເຮົາໄດ້ຮັບກ່ຽວກັບວຽກງານໂອດອບແລ້ວເນາະ, ອັນນີ້ຖືວ່າພາກລັດເພິ່ນກໍມີນະໂຍບາຍກ່ຽວກັບວຽກງານການວາງສະແດງ ຫຼືວ່າການຕິດເຄື່ອງໝາຍແຫ່ງຊາດຫັ້ນແຫຼະເນາະ, ເພື່ອເຮັດໃຫ້ສັງຄົມໄທເຮົານີ້ຖືວ່າຮັບຮູ້ຂຶ້ນຫຼາຍເນາະ, ກ່ຽວກັບກຸ່ມປູກພືດຜັກກະສິກຳອິນຊີບ້ານທ່າຊ້າງຫັ້ນ. ເພາະວ່າຢູ່ໃນບ້ານທ່າຊ້າງຫັ້ນກໍຖືວ່າເປັນບ້ານໜຶ່ງເນາະ ທີ່ວ່າໄດ້ຮັບກາໝາຍໂອດອບ ເປັນບ້ານທີໜຶ່ງຂອງເມືອງປາກງື່ມ. ຂ້າພະເຈົ້າເນາະ ສຸດທ້າຍນີ້ຂ້າພະເຈົ້າຖືວ່າຢາກຂໍຂອບອົກຂອບໃຈມາຍັງທາງກົມສົ່ງເສີມກ່ຽວກັບວຽກງານໂອດອບນີ້ເນາະ, ເຊິ່ງວ່າໃຫ້ຄວາມສຳຄັນໃຫ້ແກ່ກຸ່ມຂອງຂ້າພະເຈົ້າເນາະ, ເປັນຕົ້ນວ່າຖືວ່າໄດ້ຮັບກາໝາຍຫັ້ນແຫຼະເນາະ, ອັນທີໜຶ່ງ. ອັນທີສອງມາກໍຖືວ່າໄດ້ຮັບຄວາມນິຍົມຊົມຊອບຈາກບັນດາພາກລັດ ຫຼືວ່າບັນດາລູກຄ້າອື່ນໆ ແລະ ອັນທີສາມກໍຖືວ່າໄດ້ມີຊື່ສຽງຫັ້ນແຫຼະເນາະ ແລະ ໄດ້ຮັບການວາງສະແດງອື່ນໆນຳ ຂອງກຸ່ມໂອດອບຂອງກົມສົ່ງເສີມເພິ່ນຈັດຂຶ້ນຫັ້ນເນາະ ແລະ ອັນສຸດທ້າຍຫັ້ນເນາະ ກໍຖືວ່າພວກຂ້າພະເຈົ້ານີ້ກໍຄືວ່າມີໃບໜ້າໃບຕາອັນໃໝ່ຫັ້ນແຫຼະເນາະ ທີ່ວ່າທາງພາກລັດເພິ່ນໄດ້ສົ່ງເສີມເນາະ ກໍຖືວ່າຂ້າພະເຈົ້ານີ້ກໍຂໍຂອບອົກຂອບໃຈນຳພາກລັດເນາະ ທີ່ວ່າຍາມໃດກໍຖືວ່າໃຫ້ຄວາມເປັນຫ່ວງເປັນໃຍແກ່ກຸ່ມຂອງຂ້າພະເຈົ້າເນາະ. ໃນໂອກາດນີ້ຂ້າພະເຈົ້າເນາະ ໄດ້ເຮັດຫັດຖະກຳຕຳຫູກຕຳລາຍລາວ ກ່ອນຈະໄດ້ມາຮັບກາໝາຍໂອດອບ ແລະ ສິນຄ້າໂອດອບ ທີ່ວ່າຂ້າພະເຈົ້າມີຄວາມຮູ້ສຶກພາກພູມໃຈນຳທ່ານ ນຳພະແນກ ແລະກະກະຊວງອຸດສາຫະກຳການຄ້າ ນະຄອນຫຼວງຂອງພວກເຮົາເນາະ ທີ່ວ່າໄດ້ຊຸກຍູ້ສົ່ງເສີມ ທີ່ວ່າໃຫ້ຂ້າພະເຈົ້ານີ້ອອກສູ່ວົງກວ້າງ ແລະ ສູ່ກວ້າງໄກອັນດັບໂລກ ຫຼືວ່າສາກົນເນາະ ທີ່ວ່າຂ້າພະເຈົ້າກໍຂອບອົກຂອບໃຈເປັນຢ່າງຍິ່ງ ດີໃຈທີ່ສຸດ ທີ່ທາງພະແນກກະຊວງອຸດສາຫະກຳ ແລະ ການຄ້ານະຄອນຫຼວງຂອງເຮົາ ທີ່ເອົາຂ້າພະເຈົ້າໄດ້ເຂົ້າມາເປັນສິນຄ້າໂອດອບ ປຶ້ມໃຈຫຼາຍ ເພາະວ່າມີລູກຄ້າເພີ່ມຂຶ້ນຫຼາຍ ຫຼາຍກວ່າເກົ່າ. ຂໍຂອບອົກຂອບໃຈ ແລ້ວກະທາງພາກລັດ ຫຼືວ່າທາງທີ່ວ່າເພິ່ນໄດ້ຊີ້ແຈງນຳພາໃຫ້ໄປ ເຂົ້າໄປສູ່ທິດທາງທີ່ດີ ອັນຖືກຕ້ອງຕາມກົດໝາຍເນາະ ທີ່ວ່າ ໄດ້ອະນຸລັກຮັກສາອັນສີໄມ້ລາຍມືຂອງນ້ອງແມ່ຍິງຂອງເຮົາໄວ້ ໃຫ້ອັນລະລຸ້ນລູກລຸ້ນຫຼານໄດ້ສືບຕໍ່ ຕໍ່ໆກັນໄປ ຈົນເຖົ້າໄດ້ພຸ້ນແຫຼະເນາະ. ມາຮອດປີ 2013 ນີ້ ລະເຮົາຫັ້ນຖືກຄັດເລືອກເຂົ້າໄປ ເຮົາກໍບໍ່ໄດ້ສະເໜີໃດ໋. ເປັນຫຍັງວ່າຊັ້ນ ກໍຈະເອີ້ນວ່າຜະລິດຕະພັນນ້ຳໝາກຍໍເຮົານີ້ມັນໄປໄດ້ດີຫັ້ນນະ ໄປໄດ້ດີ ມັນກໍກ້າວຂຶ້ນໄປ ແລ້ວເພິ່ນ ທາງກົມເພິ່ນກໍສະເໜີເອົາເຮົາເຂົ້າໂອດອບ. ໃນເມື່ອໄດ້ເຂົ້າໂອດອບແລ້ວ ແຮ່ງເຮັດໃຫ້ອັນນະ ຜະລິດຕະພັນເຮົານີ້ນະ ຄົນຮັບຮູ້ຫຼາຍຂຶ້ນ ຮັບຮູ້ຫຼາຍຂຶ້ນ ໄປໃສເຂົາເຈົ້າກໍຮັບຮູ້ໃດ໋ ໄປໃສເຂົາເຈົ້າກໍຮັບຮູ້ ໂອ້ ຂອງແມ່ປ້ານີ້ແຫຼະແມ່ນເປັນຜະລິດຕະພັນທີ່ດີ ແລ້ວກໍໄດ້ຮັບເຄື່ອງໝາຍໂອດອບ ແລ້ວບັດນີ້ຕ່າງປະເທດກະແຮ່ງຮັບຮູ້ຫຼາຍຂຶ້ນໃດ໋. ແຕ່ກີ້ນີ້ແມ່ປ້າ ຫຼັງຈາກ ອັນນະ ກ່ອນໜ້າທີ່ບໍ່ໄດ້ຮັບອັນເຄື່ອງໝາຍໂອດອບນີ້ນະ ກໍໄປໄດ້ດີຢູ່ ແຕ່ວ່າບໍ່ທໍ່ໄດ້ຮັບເຄື່ອງໝາຍໂອດອບນີ້ ເອີ້ນວ່າກ້າວຂຶ້ນຫຼາຍ ແປວ່າຄົນລາວເຮົາກໍຮູ້ຫຼາຍ ຕ່າງປະເທດສາກົນຮູ້ຫຼາຍ. ແຕ່ກີ້ແມ່ປ້າຊື່ລະແມ່ນຊື່ແມ່ປ້າບົວທິບເນາະ ຫຼັງຈາກມາເຮັດນ້ຳໝາກຍໍ ຊື່ແມ່ປ້າກໍປ່ຽນໄປໂດຍອັດຕະໂນມັດ ທັນສະໄໝຂຶ້ນເດ້ ແມ່ປ້ານ້ຳໝາກຍໍ ເຂົາເຈົ້າວ່າ. ຖ້າວ່າເວົ້າວ່າແມ່ປ້າບົວທິບນີ້ ຄົນຈະຮູ້ໜ້ອຍ ຄັນວ່າແມ່ປ້ານ້ຳໝາກຍໍນີ້ ໂອ້ ເອີ້ນວ່າຮູ້ ຄົນເຮົາຮູ້ຂຶ້ນຫຼາຍ. ການຜັນຂະຫຍາຍມະຕິສາມສ້າງຂອງພາກລັດ ວ່າດ້ວຍການສົ່ງເສີມການຜະລິດເປັນສິນຄ້າ, ກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ ໄດ້ສຸມກຳລັງທາງສະຕິປັນຍາ ແລະ ເຫື່ອແຮງ ເພື່ອສ້າງຂະບວນການໂອດອບ ໂດຍຕິດພັນກັບວຽກງານສາມສ້າງ ແມ່ນຍຸດທະສາດອັນສຳຄັນ ແລະ ຍາວນານຂອງພັກ ໃນການສ້າງຄວາມໝັ້ນຄົງ ແລະ ຍືນຍົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ ແມ່ນເສັ້ນທາງເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ດັ່ງຄຳຂວັນທີ່ວ່າ ໜຶ່ງເມືອງ ໜຶ່ງຜະລິດຕະພັນ, ລາວເຮັດ ລາວໄດ້ ລາວໃຊ້ ຕ່າງປະເທດໃຊ້ ລາວຈະເລີນໄວ ກ້າວໄປເຖິງຜະລິດຂາຍ ແລະ ສົ່ງອອກ ທ່ານເອີຍ. ໜຶ່ງ, ກົມສົ່ງເສີມການຄ້າຈະສືບຕໍ່ຊຸກຍູ້ສົ່ງເສີມແຂວງ ແລະ ບັນດາເມືອງທີ່ຍັງບໍ່ມີສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ໃຫ້ສາມາດຕິດກາໝາຍໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດໃຫ້ໄດ້ ແລະ ໃຫ້ແຕ່ລະເມືອງໃນຂອບເຂດທົ່ວປະເທດມີສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ແລະ ຊ່ວຍປະສານງານກັບພາກສ່ວນທີ່ກ່ຽວຂ້ອງໃນການເຂົ້າຫາແຫຼ່ງທຶນ ແລະ ກະຕຸກຊຸກຍູ້ໃຫ້ໄປຈົດທະບຽນຊື້ກາໝາຍສິນຄ້າ. ສອງ, ຈະໄດ້ຮ່ວມກັບຊ່ຽວຊານຕ່າງປະເທດທີ່ມີຄວາມສົນໃຈໃຫ້ຄວາມຮ່ວມມືໃນການໂຄສະນາຂາຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ໃຫ້ມີຄວາມຫຼາກຫຼາຍຂຶ້ນກວ່າເກົ່າ, ພ້ອມທັງເພື່ອສ້າງແຜນຈັດຝຶກອົບຮົມກ່ຽວກັບເຕັກນິກການປຸງແຕ່ງ, ການຫຸ້ມຫໍ່, ການພັດທະນາສີມືແຮງງານ ແລະ ການອອກແບບສິນຄ້າແບບໃໝ່ໆ ເພື່ອໃຫ້ເໝາະສົມກັບຕະຫຼາດປັດຈຸບັນ. ສາມ, ສົມທົບກັບບັນດາແຂວງໃນການກຳນົດສິນຄ້າທີ່ໄດ້ຮັບກາໝາຍໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ເພື່ອຈັດລຳດັບປະເພດສິນຄ້າໃຫ້ໄດ້ຄຸນນະພາບ ແລະ ມາດຕະຖານ ທີ່ເປັນທີ່ຍອມຮັບຂອງຕະຫຼາດພາຍໃນ ແລະ ສາກົນ. ນອກຈາກນີ້, ທາງກົມສົ່ງເສີມການຄ້າຈະໃຫ້ບຸລິມະສິດເປັນພິເສດແກ່ຫົວໜ່ວຍທີ່ໄດ້ຮັບນາມມະຍົດໃນການເຂົ້າຮ່ວມງານວາງສະແດງສິນຄ້າພາຍໃນ ແລະ ຕ່າງປະເທດ. ສີ່, ກົມສົ່ງເສີມການຄ້າຈະປະສານງານກັບສູນການຄ້າຕ່າງໆໃນທົ່ວປະເທດ ເພື່ອຮ່ວມກັນສ້າງເປັນຫ້ອງວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ. ຫ້າ, ນອກຈາກນີ້, ທາງກົມສົ່ງເສີມການຄ້າຍັງໄດ້ສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນ ເພື່ອສືບຕໍ່ຊຸກຍູ້ໃຫ້ມີການພັດທະນາດ້ວຍຮູບແບບການບໍລິການເຊັ່ນ ສະຖານທີ່ບໍລິການທ່ອງທ່ຽວທີ່ນອນຢູ່ໃນເປົ້າໝາຍໂຄງການ, ຂະບວນການສົ່ງເສີມ ແລະ ພັດທະນາຂອງເມືອງ ເພື່ອສ້າງໃຫ້ເປັນສິນຄ້າ ແລະ ການບໍລິການເອກະລັກໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ເພື່ອກະກຽມປະກາດຮັບຮອງເອົາຢ່າງເປັນທາງການ.